ຊົມຮັບເຊຍກັນໄປພ້ອມໆກັນ. ເຈົ້າ ເອົາ ຈັງຫວະນີ້ວົງດົນຕີແຂກໃນຕື່ຂອງພວກເຮົາ ສະເດັດຈັນເກົ້າຫຼ້າ. ເອົາບັນຍາກາດງານບຸນຊ່ວງເຮືອມາໃຫ້ທຸກທ່ານຕິດຕາມໄດ້ຮັບຊົມຢູ່ ພີ່ນ້ອງເອີຍ. ປ່ຽນບັນຍາກາດໄປນຳເນາະ ຢູ່ທີ່ບ້ານແສນດິນ ເມືອງນາຊາຍທອງ ນະຄອນຫຼວງວຽງຈັນເຮົານີ້ເອງ ພີ່ນ້ອງ. ຕິດຕາມຊົມຕາມເຊຍກັນເປັນ ເອົາບັນຍາກາດງານປະເພນີບຸນແຂ່ງເຮືອ 12 ສີພາຍ ພີ່ນ້ອງ. ປ່ຽນບັນຍາກາດໄປນຳ ມີແພ້ມີຊະນະ ກັບປາວີທີ່ແດນລາວ ພີ່ນ້ອງເອີຍ. ແຟມິລີ ແຕ່ວ່າມື້ນີ້ປາສອນນີ້ຍັງໄດ້ ແມ່ນ້ຳໂຂງນາວາສັກສິດສຸດດ້ອຍ ແຕ່ວ່າໄປເຈີກັບບໍລິສັດສຸດໃຈ ສຸດໃຈ ທິດາສຸດໃຈ ທິດາສວຍ ທິດາສຸດໃຈ ທິດາສວຍ ທິດາສຸດໃຈ ທິດາສວຍ ທິດາສວຍ ສຸດໃຈ ພຣວດເຂົ້າເສັ້ນໄຊ. ໂອ້ ປີນີ້ເພິ່ນມີຫາດ ວ້າ ປີນີ້ບັນຍາກາດດີເດ້ພີ່ນ້ອງ. ພຸ້ນນະ ມີຊາຍຫາດຢູ່ລຸ່ມພຸ້ນ. ອໍ ຄືເວົ້າແລ້ວເນາະ ປີນີ້ນ້ຳມັນບໍ່ຫຼາຍ. ພຸ້ນນະ ເປັນດອນເລີຍ. ອໍ ມີແຕ່ຂີ້ຫີນ. ດຽວຈັກໜ່ອຍເຮົາຈະລົງໄປລຸ່ມພຸ້ນແຫຼະ. ໂອ້ ກວ້າງເວີຍ. ປີໜຶ່ງມາເທື່ອໜຶ່ງເຮົາກໍໄດ້ ສຳລັບບ້ານແສນດິນ. ວົງດົນຕີເພິ່ນພີ່ນ້ອງ ແຂກນ້ອຍອິນເຕີ. ສຳລັບວົງດົນຕີເພິ່ນຈະມາໃຫ້ຄວາມສະໜຸກສຸກສຳລານໃນຕອນແລງມື້ນີ້ ຢູ່ກັບຕາຝັ່ງເລີຍ. ສຳລັບວົງດົນຕີເພິ່ນນະ ກຳລັງຕັ້ງເວທີທຳການສະແດງມື້ແລງນີ້. ໂອ້ ມ່ວນໆແຫຼະ ຢູ່ກັບລິມຝັ່ງເນາະ ແຄມນ້ຳ ຝັ່ງນ້ຳງື່ມເຮົາເລີຍແຫຼະ ແຄມນ້ຳງື່ມເລີຍ. ໂອ້ ແລ່ວເຮືອຢູ່ຟາກນັ້ນພຸ້ນ ດຽວບໍ່ເຫັນດອກເດີພີ່ນ້ອງເອີຍ. ເວລາເພິ່ນຊ່ວງເພິ່ນແຂ່ງກັນນີ້ນະ ເປັນແລວນ້ຳທີ່ກວ້າງວ່າ. ເບິ່ງບັນຍາກາດລວມໆກັນພີ່ນ້ອງ ກ່ອນທີ່ຈະລົງໄປເຕັ້ນແຕ່ລະທີມເຮືອເພິ່ນ. ນີ້ ຄະນະກຳມະການເພິ່ນກໍຢູ່ເທິງນີ້ເລີຍ. ນຳກັນມາ ນຳກັນມາ. ເອົາ ຝາກໃຫ້ທາງຄະນະກຳມະການທາງ ເພິ່ນກຳລັງເອີ້ນທີມເຮືອເພື່ອຈະມາເປີດອະໄລໜຶ່ງນີ້ແຫຼະ. ຄືວ່າບໍ່ທັນໄດ້ເປີດ ໂອ້ ຊ່ວງນີ້ກໍບ່າຍໂມງແລ້ວເດ້ນີ້. ແຕ່ລະປີມາລະນ້ຳຢູ່ຕາຝັ່ງພີ້ເດ້. ປີນີ້ ໂອ້ ນ້ຳແຫ້ງໝົດ. ແລ້ວເຮືອ ແລ້ວອັນສະໜາມແຂ່ງເພິ່ນສະບັດຢູ່ໄກພຸ້ນ ຈຸດທີ່ວ່າປ່ອຍເຮືອ. ຢູ່ໄກ ເຮົາຫຼຽວຢູ່ພີ້ມັນບໍ່ເຫັນແລ້ວເນາະ ບໍ່ໄດ້ເຫັນເຮືອຈະໆແຫຼະ. ເປັນສາຍນ້ຳງື່ມພີ່ນ້ອງເອີຍ ບ້ານແສນດິນ ເມືອງນາຊາຍທອງ. ສຳລັບງານບຸນຊ່ວງເຮືອປະຈຳປີຂອງເພິ່ນ 12 ສີພາຍພີ່ນ້ອງ. ສຳລັບປີນີ້ເນາະ ປີທີ່ແລ້ວນັ້ນຮູ້ສຶກວ່າຈະເປັນ 55 ສີພາຍ ປີນີ້ກໍເລີຍເອົາ 12 ສີພາຍມາ ເພາະວ່າຖ້າວ່າເປັນເຮືອໃຫຍ່ຫຼາຍ ບໍ່ມີເຮືອມາ ເຮືອສ່ວນຫຼາຍຈະເປັນເຮືອ 12 ສີພາຍ. ມາໄດ້ບໍ່? ມາບໍ່ໄດ້ ດຽວຈັກໜ່ອຍເຮົາຈັ່ງລົງໄປ. ພາກສ່ວນໃດເນາະ ໂອ້ ເປັນຊາຍ ບໍ່ແມ່ນຊາຍຫາດດອກ ຊາຍຫີນພີ່ນ້ອງ. ນຳເຮືອມາເນາະ ເຕັມໄປດ້ວຍກ້ອນຫີນ. ດຽວນີ້ມັນກໍເວລາມັນກໍ ຄະນະກຳມະການເພິ່ນຢູ່ທາງບ້ານບົນພີ້ແຫຼະ ມີຖ້ວຍລາງວັນ. ໂອ້ ເບິ່ງ ມີຖ້ວຍລາງວັນສອງຖ້ວຍ ສາມເນາະ. ສະແດງວ່າມີສາມລາງວັນ. ຖ້ວຍທອງຂັນລາງວັນເພິ່ນ. ໂອ້ ທາງລົງເພິ່ນເຮັດຄັກໄວ້ ອົງພະຍານາກນີ້. ດຽວເຮົາຈະຍ່າງລົງໄປເບິ່ງທາງດ້ານລຸ່ມແປັບໜຶ່ງກ່ອນ. ເອົາເຮືອມາບໍ່ໄດ້ກໍ ໂອ້ ເຮັດຄັນໄດລົງຢ່າງຈົບເຈືອເດ້ ສຳລັບຈຸດນີ້. ໂອ້ ລົງໄປຂ້າງ ດຽວເຮົາຈະລົງໄປເບິ່ງທີມເຮືອແຕ່ລະທີມກ່ອນ. ໂອ້ ຄັນໄດເພິ່ນຂຶ້ນລົງສະດວກ ເທເປັນຊີມັງເລີຍ. ເພິ່ນເຮັດງາມຢູ່ເດ້ນີ້ ພະຍານາກສອງອົງຢູ່ທາງປະຕູ ທາງຂຶ້ນທາງລົງ. ໂອ້ ບັນຍາກາດດີເວີຍ ເຕັມໄປດ້ວຍຫີນ. ຄັກແທ້ແບບນີ້. ແຕ່ລະປີເຮົາມາຢູ່ພຸ້ນເດີພີ່ນ້ອງ ນ້ຳຫັ້ນຢູ່ພຸ້ນ ຢູ່ຊັ້ນໜຶ່ງ ຢູ່ຊັ້ນກອງກະລາງຂອງສາລາຂອງກຳມະການພຸ້ນແຫຼະ ແຕ່ລະປີຫັ້ນນະ. ປີນີ້ລະນ້ຳແຫ້ງນ້ຳໜ້ອຍ ນ້ຳງື່ມ ກໍເລີຍເຮັດໃຫ້ກວ້າງ ໂອ້ ເວີນອອກໄປພຸ້ນ. ສຳພໍແລ້ວເນາະ ບ້ານນີ້ເພິ່ນອັນດູດຫີນດູດຊາຍຫັ້ນນະຫຼາຍ. ເພາະວ່າເຂດນີ້ມີຫີນຫຼາຍ ສາຍນ້ຳງື່ມ. ອັນນີ້ທີມເຮືອໃດເນາະ ບໍ່ແນ່ໃຈ ເສື້ອສີນ້ຳເງິນຄາດດຳນີ້. ທີມໃດນີ້ນ້ອຍ? ທີມໃດ? ຮະ? ບ່າວສວນແຕງ. ແຕ່ບ້ານໃດ? ຢູ່ບ້ານໃດ? ຫາດຊ້ຽວ. ບ່າວສວນແຕງ. ໂອ້ ບັນຍາກາດດີເນາະ ຄົບທີມເລີຍເນາະ ບ່າວສວນແຕງ. ປະຊາສຳພັນທາງປະທານເນາະ ເພາະວ່າເຮົາບໍ່ສາມາດເຕົ້າໂຮມໄດ້. ທີມໃດກໍເພິ່ນວ່າ ບ່າວສວນແຕງຊະວະ. ແມ່ນລະ ບ່າວສວນແຕງໃສ່ສີພາຍ. ເຈົ້າ ບໍ່ເປັນຫຍັງເນາະ ຫາດຊ້ຽວ. ມີແຕ່ວ່າຂໍເອົາລາຍຊື່ເຮືອ ລາຍຊື່ນັກກິລາເນາະ ເອົາມາຈາກ ມີຄົນທາງຊົນແດ່ ເຈົ້າ ທາງປະທານເພິ່ນຈະໄດ້ກ່າວເປີດແລ້ວ ເອົາລາຍຊື່ມາ. ບ່າວສວນແຕງເນາະ ທີມເນາະ ເດີນເນາະ. ໂອ້ ມີແຕ່ຜູ້ບ່າວພຸ້ນນະ ມີແຕ່ຜູ້ບ່າວ ທີມເຮືອເພິ່ນ. ໂອ້ ບາງຄົນກໍພາຄອບຄົວມາແບບນີ້ແຫຼະພີ່ນ້ອງ ມ່ວນໆກັນ ທີມເຮືອເພິ່ນ. ເອົາ ດຽວມາຕໍ່ ເພິ່ນກໍເວົ້າຫຍອກກັນມ່ວນພີ່ນ້ອງ ກັບບ່າວສວນແຕງ ເພາະວ່າ ມາແຕ່ຫາດຊ້ຽວ ເພິ່ນວ່າ. ອາໄສເວລາເດີ ຈໍໄດ້ເລີຍເດີ ຢ່າ ແຕ່ນີ້ທີມໃດບໍ່ແນ່ໃຈ ຢູ່ໃນຊ່ວງລະຫວ່າງລໍຄະນະກຳມະການເພິ່ນ. ດຽວກ່ອນທີ່ເພິ່ນຊິລົງມືແຂ່ງອີກເທື່ອໜຶ່ງ ດຽວເຮົາມາເບິ່ງຄະນະທີມແຕ່ລະທີມອີກເທື່ອໜຶ່ງກ່ອນ. ແມ່ນອັນຫຍັງນີ້ ທີມໃດ ທີມໃດນີ້ ບ້ານໃດນີ້ ໃສ? ບໍ່ແມ່ນຫວາ ເຈົ້າທີມໃດ? ທີມໃດນີ້? ບ້ານຈຸ້ມ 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 ແຕ່ວ່າຊື່ເຮືອເດ? ອໍ ທີມບ້ານຈຸ້ມວ່າຊັ້ນຕໍ່ໄປແມ່ນບໍ່? ກຳລັງອັນນັ້ນ ກິນເຂົ້າອຸ່ນທ້ອງ. ໂອ້ ບັນຍາກາດດີເດ້ເນາະ ເອົາແບບງ່າຍໆເລີຍຫວາ ຊິໄຟດັງກັນບໍ່ນີ້? ໂອ້ ອີຫຍັງ ລາສັກແມ່ນຫຍັງເກາະ ເທບຕຸລາສັກ. ນີ້ທີມ ສັນຍະລັກຊື່ທີມເຮືອເພິ່ນ. ບໍລິສັດສີ ໂອ້ ຜູ້ມາໃຫ້ກຳລັງໃຈກໍມີຢູ່ຂ້າງໆ. ບ້ານແສນດິນຂອງພວກເຮົາ. ສ່ວນຊຸມນີ້ພາດບໍ່ໄດ້ກໍຄື ສັນຍະລັກຂອງເສື້ອສີຊົມພູນີ້ຄືຊິແມ່ນທິດາສຸດໃຈ ທີມເຮືອທິດາສຸດໃຈ. ໄດ້ຊົມໄດ້ເຊຍ ແລະໄດ້ ສັນຍະລັກຂອງເພິ່ນສີຊົມພູ ຖືວ່າເປັນຝີພາຍດັງ ງານໃດງານໃດເພິ່ນກໍຄວ້າແຊ້ມໄດ໋ ສຳລັບທິດາສຸດໃຈນີ້. ຢູ່ໃນຊ່ວງລະຫວ່າງພັກຜ່ອນເນາະ ໃນຊ່ວງລະຫວ່າງການຕຽມ ເກັບແຮງເກັບກຳລັງໄວ້ ເພື່ອທີ່ຈະລຸຍຄວ້າແຊ້ມອີກ ບໍ່ແນ່ໃຈສຳລັບມື້ນີ້ນີ້ ທິດາສຸດໃຈ. ບັນຍາກາດດີ. ເອົາ ດຽວໄປຕໍ່ທາງພຸ້ນອີກທີມໜຶ່ງ. ໂອ້ ທີມໃດເນາະຫັ້ນເນາະ ໄປເບິ່ງໃກ້ໆກ່ອນ. ຊຸດສີແດງ ໂອ້ ເປັນຕາມາຫຼິ້ນຢູ່ເດ້ພີ່ນ້ອງ ເພາະວ່າມັນມີດອນ ມີຊາຍ ມີຂີ້ຫີນ ບັນຍາກາດກໍດີ. ພຸ້ນ ໄປທາງພຸ້ນ. ໂອ້ ນ້ຳ ປາໂທ້ ອ້າວ ຍັງມີອີກທີມໜຶ່ງນີ້ຫວ່າ ຢູ່ທາງຕາຝັ່ງພຸ້ນ. ປາໂທ້ ທີມນັ້ນລະໄປກາງເຕັນຢູ່ພຸ້ນເລີຍ ຢູ່ໄກໝູ່ວ່າ. ໂອ້ ແລ່ນຂ້າມໄປທາງໃດບໍ່ແນ່ໃຈ ສຳລັບຢູ່ຟາກນັ້ນພຸ້ນ. ຊຸດນີ້ກະເທບກຳໄລເພັດ ສຳລັບຊຸດສີແດງຂອງເພິ່ນນີ້ເນາະ. ທີມເຮືອນີ້ກໍມີຊື່ສຽງຄືກັນເດ້ນີ້ ສຳລັບເທບກຳໄລເພັດແມ່ນບໍ່? ເທບກຳໄລເພັດເນາະ. ຊື່ສຽງດັງຄືກັນເດ້ທີມເຮືອ ເພິ່ນຊິມາຄວ້າແຊ້ມອີກແລ້ວປີນີ້ນະ. ກຳລັງ ທີມເຮືອເພິ່ນກໍຢູ່ທາງດ້ານຫຼັງນີ້ເນາະ. ອີຫຍັງເກາະ ເທບນາຄາຕິ ອັນນີ້ແມ່ນບໍ່? ເທບນາຄາ. ເອົາ ລວມກັນຫວາ ເທບກຳໄລເພັດນີ້ກັບອັນດຽວກັນຫວາ? ຕ່າງແຕ່ວ່າມີສອງຊື່ເນາະ ເທບນາຄາ ຫຼືວ່າເທບກຳໄລເພັດ ເປັນທີມເຮືອຊຸດດຽວກັນວ່າຊັ້ນຕໍ່ໄປ. ເອົາ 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 ເປັນກຳລັງໃຈໃຫ້ ຂໍໃຫ້ຄວ້າແຊ້ມໃຫ້ໄດ້ ສູ້ໆນຳກັນ. ອັນນີ້ເພິ່ນມາແຕ່ບ້ານໃດເຮີ ເຈົ້ານີ້? ຮະ? ທ່າດອກຄຳ. ໂອ້ ທ່າດອກຄຳ ອັນໂພນຕ້ອງນີ້ຕົວະ. ໂອເຄ ໂອ້ ອັນລູກສາຍນ້ຳງື່ມຄືກັນເນາະ. ສຳລັບເທບກຳໄລເພັດ. ເອົາ ມາທາງນີ້. ເອົາທີມເຮືອໄປໃສໝົດ? ຮະ? ລົງເຮືອໝົດລະ. ສີລະໄວໜີ ໜີ ສີລະໄວໜີ ບໍລິສັດສີລະໄວ ສີລະໄວ ສີລະໄວ ຈາກຕາ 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 ພວດເຂົ້າເສັ້ນໄຊ. ຄະນະກຳມະການບໍລິສັດຕັດສິນໃຫ້ ໂອ້ຍ ຢູ່ໄກໂພດພີ່ນ້ອງເອີຍ. ເຈົ້າ ເຮົາດຽວບໍ່ໄດ້ຊັດເຈນປານໃດ ຢູ່ໄກເກີນ. ເຈົ້າ ຕົບມືດັງໆໃຫ້ທັງສອງທີມ. ໂອ້ ກຳມະການໄດ້ໃຈຂະໜາດນັກພາກ. ຂອບໃຈສຳລັບສຽງເຮເຈົ້າ. ອ້າຍບ່າວສວນແຕງເອີຍ ວ້າວ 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 ວ້າວ. ໄປເປັນບ່າວສວນແຕງ ບ່າວສວນແຕງຈະຂັບເຄື່ອນໃນສາຍນ້ຳໜອງນະສີແດງ ຕີ 59 ເກໆ ຈາກພີ່ນ້ອງບ້ານຈຸກເດີ ເຈົ້າເດີ. ເພາະວ່າທາງຄູ່ແຂ່ງ ຫຼືວ່າຄູ່ກໍລະນີເພິ່ນ ຕອນນີ້ທີມເຮືອເພິ່ນກຳລັງຕຽມເອົາເຮືອຂຶ້ນໄປເພື່ອທີ່ຈະປະກົບຄູ່ແຂ່ງລົງມາ. ຫົວໃຈຄູ່ແຂ່ງເພິ່ນກໍລໍຖ້າດູແລ້ວ ສະນັ້ນຂໍປະຊາສຳພັນ ອາຕີ 59 ອາຕີ 59 ເຄໆ ຈາກພີ່ນ້ອງບ້ານຈຸກ. ອາຕີເອີຍ ໄດ້ຍິງແລ້ວຂຶ້ນໄປໜ້າ ອາຕີໜ້າ. ເຈົ້າພາບຮ່ວມ ເຈົ້າພາບຮ່ວມ. ອາຕີບ້ານຈຸກນີ້ນະ ຂຶ້ນໄປເດີ ອາຕີໜ້າ. ພີ່ນ້ອງຢູ່ທີ່ບ້ານນ້ຳຊ່ວງນະ ຖືວ່າພວກເດີນມື້ 15 ຄ່ຳ ເດືອນ 8 ເພງເຈົ້າ ຖືວ່າມີກິດຈະກຳເປັນການຕ້ອນຮັບວັນອອກພັນສາ ຢູ່ທາງບ້ານນ້ຳຊ່ວງເຮົາເນາະ. ທິດານາລິນ ຢູ່ລ່ອງນ້ຳສີແດງ ພີ່ນ້ອງບ້ານທ່າສະຫວ່າງ ເມືອງໄຊທານີເຮົານີ້ ທາງນອນທາງໂຄ້ງນີ້ເດີ. ຢູ່ລ່ອງນ້ຳສີແດງ ພົບກັບບໍລິສັດນ້ຳຟ້າພັດທະນາຫີນຊາຍ ເຈົ້າພາບ ຄຳວ່າແມ່ນເນາະ. ອອກມາແລ້ວທ່ານຜູ້ຊົມ ຈະແຈ້ງໆ ໃນເມື່ອໂຕນີ້ແດດແຈ້ງສະຫວ່າງເປັນສີແດງໆ ໃນເມື່ອໂຕນີ້ເປັນການພົບກັນລະຫວ່າງເຮືອດີເຮືອດຳ ມີຄຳນຳໜ້າ ຄຳວ່າທິດານາລິນ ຈາກພີ່ນ້ອງບ້ານທ່າສະຫວ່າງ ເຂດທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນ ຢູ່ລ່ອງນ້ຳສີແດງໆ ພົບກັບບໍລິສັດເພັດນ້ຳຟ້າພັດທະນາ ໃນເມື່ອໂຕນີ້ເພັດນ້ຳຟ້າພັດທະນາກໍບອກແລ້ວວ່າຢູ່ລ່ອງນ້ຳສີຟ້າ ຫຼືບໍ່ລ່ອງສີຟ້າ ຫຼືລ່ອງນ້ຳສີແດງ ໄປແຮງເລີ່ມແຊງໜີ ແຕ່ຖ້າບໍ່ໄດ້ບໍ່ໄດ້ ມາເບິ່ງກັນດີໆ ມາເບິ່ງກັນດີໆ ຈັບຕາມອງມອງຕໍ່ດູ ເບິ່ງດີໆ ສິຈູ ມາກອດຄໍຫອມແກ້ມກໍຄືມາ ໃຜເປັນໝູ່ໃຜເປັນຈ້າ ຍັງບໍ່ບອກບໍ່ໄດ້ ໃຜເປັນນາຍອຳເພີ ຍັງບໍ່ທັນໄດ້ຈັບກາ ປັດຈຸບັນນີ້ກຳລັງເຂົ້າອອດິດສຸດທ້າຍແລ້ວ ປັດຈຸບັນນີ້ໝູ່ເຮືອກຳລັງສະໝັ້ນເກີສະເໝີກັນ ເບິ່ງບໍ່ອອກບອກບໍ່ໄດ້ ຕ່າງຄົນຕ່າງຫອມແກ້ມ ກຳລັງເປັນພາສາລົງວ່າ ສູ້ຊີກັນໄປ ສູ້ຊີກັນໄປ. ນ້ຳຟ້າ ນາລິນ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  ເຂົ້າເສັ້ນໄຊ. ໂອ້ຍ ສູສີພີ່ນ້ອງ ມັນຢູ່ໄກໂພດ. ເຈົ້າ ລ່ອງນ້ຳສີແດງ ຜູ້ຊະນະໃນນາມທິດານາລິນ ຈາກພີ່ນ້ອງບ້ານທ່າສະຫວ່າງ ເຂດທ່າງ່ອນ ເມືອງໄຊທານີ ນະຄອນຫຼວງ ປາກົດວ່າ ເປັນຜູ້ຊະນະ ສ່ວນ ທິດານາລິນຊະນະພີ່ນ້ອງ ລ່ອງທີສອງ. ເຈົ້າ ລ່ອງນ້ຳສີແດງ ສະບາຍ ສຸດຍອດ ຊິແຂ່ງຂັນກັນລົງມາແບບ ສຳລັບທິດານາລິນນີ້ກໍຜ່ານໄປແລ້ວສອງລ່ອງເນາະ ຖືວ່າຄວ້າເຂົ້າເສັ້ນໄຊໄດ້ທັງສອງລ່ອງເລີຍ ຖືວ່າເຂົ້າຮອບເປັນທີ່ຮຽບຮ້ອຍເນາະ ສຳລັບທິດານາລິນ ຢູ່ເຂດບ້ານທ່າສະຫວ່າງ ເຂດທ່າງ່ອນ. ເປັນຈັ່ງໃດ? ມາ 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 ມານີ້ ມານີ້ ເປັນຈັ່ງໃດ? ຜ່ານແລ້ວແມ່ນບໍ່ ສອງລ່ອງນະ? ໂອ້ຍ ໄດ້ເຂົ້າຮອບແລ້ວເນາະ. ໂອ້ ຄືວ່າເຮັດເສື້ອຫຼາກສີແທ້ຊຸດນີ້ນະ. ອໍ ຊຸດນີ້ມົ້ວຍຸງລາຍ. ໂອ້ ມີອັນນ່າ ມີຊຸດວ່າ ໂອ້ ນາຍທ້າຍເພິ່ນ ຫົວໜ້າມືດພຸ້ນນະ ນຳທີມໄອ້ນ້ອງກໍໄດ້. ໃສ່ຫົວໜ້າໂບ້ຍເດ້ ເປັນຈັ່ງໃດ? ຮຽບຮ້ອຍແລ້ວແມ່ນບໍ່? ໄປສອງລ່ອງຮຽບຮ້ອຍໝົດທັງສອງ ຊະນະທັງສອງລ່ອງເນາະ. ໂອ້ ທີມງານ ເອີ ນີ້ອີກຜູ້ໜຶ່ງເນາະ ເປັນແຖວໜ້າ ສຳລັບທິດານາລິນເຮົາ ທ່າສະຫວ່າງ ເຂດທ່າງ່ອນເຮົາ. ເອົາ ສູ້ໆ ດຽວລໍລຸ້ນໃນຮອບຊິງອີກເທື່ອໜຶ່ງ. ໂອ້ ໄດ້ເລື່ອງວ່າ ຄັກຫຼາຍ ຄັກຫຼາຍ ສຳລັບທິດານາລິນ ຕອນນີ້ເພິ່ນກະຖືວ່າເຂົ້າ ລໍຮອບຕໍ່ໄປ ເຂົ້າຮອບຊິງແລ້ວເນາະ ເຂົ້າຮອບແປດທີມສຸດທ້າຍມັ້ງ ໄປ. ໂອ້ ມັກອັນແບບ ມັກແບບນ້ຳໄຫຼເນາະ ຄັນນ້ຳໜອງບໍ່ສູ້ເຂົາເນາະ. ແນວລູກນ້ຳງື່ມເດ້ເນາະ ໄປ. ທ່າສະຫວ່າງນະ ໂອ້ ນຳທີມ ຫົວໜ້າມືດນີ້ນາຍທ້າຍຂອງເພິ່ນນະ ນີ້ ຈຸດນີ້ຊຸມເພິ່ນນະ ຊຸມເພິ່ນຢູ່ຈຸດນີ້ ສຳລັບທີມງານຂອງເພິ່ນ. ໂອ້ ເອົາ ພັກຜ່ອນ ຕຽມລຸຍຕໍ່ ພັກຜ່ອນເອົາແຮງບາດນີ້ນະ. ເພິ່ນມັກສາຍນ້ຳງື່ມເດ້ ໄປລົງນ້ຳໜອງແລ້ວ ສ່ວນຫຼາຍແລ້ວ ບໍ່ໄດ້ເຂົ້າຮອບຊິງ. ລໍເບິ່ງໃນມື້ນີ້ເພິ່ນຈະເປັນຈັ່ງໃດໃນອີກຕໍ່ໄປ ລຸ້ນນຳກັນອີກທີໜຶ່ງ. ຮັບຊົມຮັບເຊຍກັນໄປພ້ອມໆກັນ. ເຈົ້າ ປັດຈຸບັນນີ້ວົງດົນຕີແຂກນ້ອຍອິນເຕີຂອງພວກເຮົາກໍໄດ້ ການດີເຈົ້າ. ເຈົ້າ. ເລື່ອງບ້ານທ່າສັງວາງ ເຂດທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນ ຢູ່ລຳນ້ຳສີແດງ. ທິດານາລິນ ຈາກພີ່ນ້ອງບ້ານທ່າສັງວາງ ເຂດທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນ ໂຄຈອນກັບທິດານ້ອຍມີໄຊ ນ້ຳດື່ມບາລະມີ ບົວຂາວສວນ ໃນເມື່ອຕອນນີ້ຕ່າງຝ່າຍຕ່າງມີ ຈຸກໃດກໍໄດ້ ອັນນັ້ນ ໃຈບໍ່ ໃຈບໍ່. ແມ່ນ ຖືກຫຼືແພ້ຕ້ອງແດກໄວ້ກ່ອນ ປ້າສອນວ່າ ຖືກຫຼືແພ້ຕ້ອງແດກໄວ້ກ່ອນ ປ້າສອນວ່າ. ບ້ານຫີນຊາຍ ຈຳປາເຮືອສວນ ເຊີນ ມາລຳດຽວບໍ່ດີຈ້ະ. ໄດ້ 3 ແຕ້ມ. ແມ່ນລະ. ສືບຕໍ່ປະຊາສຳພັນຄູ່ທີ 17 ເລີຍ ເທບກຳໄລເພັດ ດິນແດນແຫ່ງບໍ່ຄຳຈາກ ສະຫຼັບກັບປ່ຽນພີ່ນ້ອງເອີຍ ເບິ່ງບັນຍາກາດ ຜູ້ຄົນບ່າວສາວມາຫຼິ້ນນຳກັນ ກໍສະຫຼັບກັບເບິ່ງເຮືອໄປນຳ ປະມານນັ້ນ. ຂອບໃຈມາຍັງບໍລິສັດຊີໂຣໄວຢູນຽນ ຂອງບ້ານແສນດິນສຸກໂຍເນາະ ແມ່ນ ແລະກໍຫວັງວ່າຈັກໜ້ອຍເພິ່ນຈະມາໃຫ້ຕື່ມເນາະ. ສາວນ້ອຍນີ້ເຫັນກ້ອງບໍ່ໄດ້ເດ້ ຍົກມືໃສ່ ເຈົ້າທີ່ໃສ່ ເຮົາກໍໄປຊື້ກິນເອງ ຄັນມັນບໍ່ພໍ ເພິ່ນຢາກຫຼິ້ນກ້ອງເດ້. ບໍ່ວ່າກັນພີ່ນ້ອງເອີຍ ມ່ວນ. ແຕ່ວ່າມື້ນີ້ເສຍໃຈນຳຈັນກອງແລ ກິນເບຍບໍ່ໄດ້ມື້ນີ້. ແມ່ນ. ຮັບແຕ່ເງິນຢ່າງດຽວ. ສຳລັບທີມໃດທີ່ວ່າເພິ່ນບໍ່ໄດ້ເຂົ້າຮອບ ເພິ່ນກໍຕຽມເຮືອໄວ້ເນາະ ຕຽມເຮືອຂຶ້ນ ຕຽມທີ່ຈະເດີນທາງກັບເມືອ ຈະລັກສະນະນີ້ ຕຽມເອົາເຮືອຂຶ້ນ. ສຳລັບທີມທີ່ວ່າເພິ່ນຕົກຮອບ ບໍ່ໄດ້ເຂົ້າຮອບຊິງ. ເນາະ ຄູ່ທີສອງ ທິດາ ຕໍ່ໄປກໍຈະເປັນຮອບແປດທີມສຸດທ້າຍ ນ້ຳດື່ມ ຮອບແປດທີມ ຢູ່ລຳນ້ຳສີແດງ ພົບກັບບໍລິສັດຊີໂຣໄວ ກໍເປັນມີພຽງເອົາບັນຍາກາດພາຍໃນງານບຸນຊ່ວງເຮືອໃຫ້ທຸກທ່ານໄດ້ເບິ່ງໄປນຳພີ່ນ້ອງ. ງານບຸນແຂ່ງເຮືອຢູ່ທາງບ້ານແສນດິນ ເມືອງນາຊາຍທອງ ໃຫ້ທຸກທ່ານໄດ້ເບິ່ງໄປນຳໃນປັດຈຸບັນ ທິດາສຸດໃຈສອງ ຢູ່ລຳນ້ຳ ຊ່ວງທ້າຍເດືອນກໍລະກົດ ປີ 2026 ຄູ່ທີສີ່ ເຕບ້ານສວນ ປ່ຽນບັນຍາກາດໄປນຳໃນເວລານີ້ເນາະ. ທິດາສຸດໃຈ ໂອ້ ຜູ້ສາວນ້ອຍນີ້ ໂຈອີ້ ລາຊະສົມບັດ ເຂົ້າກ້ອງດີຂະໜາດ. ຕອນນີ້ເພິ່ນຢູ່ໃນຊ່ວງລະຫວ່າງກຳລັງພັກຜ່ອນ ຕຽມທີ່ຈະເຂົ້າໄປໃນຮອບຊິງແປດທີມສຸດທ້າຍ. ເຈົ້າ ເອົາ ຂໍເວລາກິນໂຮມ ສະຖານທີ່ເພິ່ນກໍກວ້າງຂວາງຢູ່ດອກພີ່ນ້ອງ ເປັນຊາຍຫາດຊາຍສີຫີນເນາະ. ເພິ່ນວ່າເອົາສິ່ງທີ່ ຜູ້ສາວສາວນ້ອຍນີ້ກໍຫຼາຍສົມຄວນເດ້ ສຳລັບບ້ານແສນດິນ. ໂອກາດ ບໍ່ຕີບໍ່ໄດ້ລວມໂຕເພິ່ນເດ້ນີ້ ລວມທີມງານ ແມ່ນ ມາສຶກສາ ເອົາ ໄປແລ້ວ ທີມສາວນ້ອຍໄປແລ້ວເດ້. ຂໍອະນຸຍາດທາງວິຊາການເຕັກນິກຄະນະກຳມະການ ເອົາ ກຳມະການໜ້ານ້ຳເດີ ຫຼືວ່າທຸກທີມເຮືອ ທ່ານຜູ້ຊົມ ທ່ານຜູ້ເຊຍ ແຕ່ວ່າຄັນຊິເອົາອີ່ຫຼີ ຂ້ອຍໂຄສະນາໃຫ້ເພິ່ນກ່ອນ. ອ້າຍເອົາເລີຍ ເພິ່ນຢາກໃຫ້ນະພີ່ ເພິ່ນຢາກມາໃຫ້. ໂອ້ ເພິ່ນໃຫ້ສອງເດີ. ອັນນີ້ ໃຫ້ສອງ ໃຫ້ສາມ ໃຫ້ອີກກ່ອງໜຶ່ງ. ອັນນີ້ດັບກິ່ນເຕົ່າ ອີກກ່ອງໜຶ່ງ ກ່ອງໜຶ່ງ. ເພີ່ມຄວາມຫອມໃຫ້ໂຕ. ມັນມີທາຜິວຂາວກັບທາ ລາຄາເທົ່າໃດ? ຂາຍສົ່ງເລີຍບໍ່? ລາຄາດີ ລາຄາ 19 ພັນກີບເຈົ້າ. ແມ່ນແລ້ວ. ໂປຣໂມຊັນຊ່ວງນີ້ບໍ່ໄດ້ຖາມວ່າ ບ້ານທ່າສະຫວ່າງ ເຂດທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນ ສີພາຍໜຸ່ມໜ້າມົນຄົນທ່າສະຫວ່າງ ຈະມາຂັບເຄື່ອນໃນລອງນີ້. ຕິດຕາມນຳກັນ ຫຼຽວເບິ່ງດ້ວຍຕາເປົ່າເດີພີ່ນ້ອງເດີ. ອອກມາແລ້ວທ່ານຜູ້ຊົມຈາ ທ່ານຜູ້ຊົມຈາ ທ່ານຍິງທ່ານຊາຍ ໜ້າຕາດີບໍ່ດີ ເກັ່ງປານກາງກໍແລ້ວແຕ່ ແຕ່ເບິ່ງມາເມື່ອຕອນນີ້ ກໍບອກແລ້ວວ່າຄູ່ນີ້ເປັນຄູ່ຢູໂຣແຫ່ງຄວາມມັນ ປະຊັນດ້ວຍເຫງົາແຂນ ເປັນການເພິ່ງລະວັງ. ຫຼັງຈາກນັ້ນເຮົາຂຶ້ນມາເບິ່ງທາງດ້ານເທິງເນາະ ບັນຍາກາດພາຍໃນບຸນຂອງເພິ່ນ ທາງຕໍ່ໜ້າວັດ ກ່ອນທີ່ເຮົາຈະຊ່ວງທ້າຍຄລິບເນາະ ກ່ອນທີ່ເຮົາຈະປິດຄລິບໃນມື້ນີ້. ເບິ່ງການຂາຍເຄື່ອງຂາຍຂອງພາຍໃນງານກ່ອນ ຕື່ມອີກເທື່ອໜຶ່ງພີ່ນ້ອງ ວ່າເພິ່ນຈະມີແນວຢູ່ແນວກິນຫຼາຍສ່ຳໃດ ແລ້ວກະຄົນໜ້ອຍຄົນຫຼາຍສ່ຳໃດ. ສ່ວນຫຼາຍແຕ່ສາວສ່ຳນ້ອຍເນາະ ເພິ່ນມາຫຼິ້ນ ຊື້ເຄື່ອງຊື້ຂອງປະມານນີ້. ລົງເຮືອຂອງທາງບ້ານແສນດິນກໍຢູ່ປະມານນີ້ແຫຼະພີ່ນ້ອງ. ຂ້າພະເຈົ້າເອງກໍບໍ່ມີຄວາມສາມາດຢູ່ໄດ້ ເພາະວ່າມັນທາງຍາວໄກ ຈາກຈຸດບ້ານແສນດິນໄປບ້ານທອງງ່ອນນີ້ກໍຫຼາຍ ເສັ້ນທາງມັນມີແຕ່ຂຸມພີ່ນ້ອງ ທາງລຳບາກ ກໍເລີຍຕ້ອງໄດ້ເດີນທາງແຕ່ເວັນໜ້ອຍໜຶ່ງ ກໍເລີຍບໍ່ໄດ້ຢູ່ເບິ່ງຄູ່ຊິງຊະນະເລີດໄດ້ເນາະ. ກໍພຽງແຄ່ເອົາບັນຍາກາດພາຍໃນບຸນຊ່ວງເຮືອຢູ່ທາງບ້ານແສນດິນ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃຫ້ທຸກທ່ານໄດ້ເບິ່ງໄປນຳໃນປັດຈຸບັນ ຊ່ວງທ້າຍເດືອນກໍລະກົດເນາະ ປີ 2026 ໃຫ້ທຸກທ່ານໄດ້ເບິ່ງ. ມາເຖິງເວລານີ້ກໍຂໍຂອບພະຄຸນຂອບໃຈ FC ການຕິດຕາມ ແລະ ຮັບຊົມກັບບັນຍາກາດງານບຸນ ປ່ຽນບັນຍາກາດໄປນຳພີ່ນ້ອງເອີຍ. ຊ່ວງນີ້ຊ່ວງລະດູບຸນຊ່ວງເຮືອເນາະ ກໍມີພຽງເທົ່ານີ້ລະພີ່ນ້ອງ. ຂໍຂອບໃຈອີກເທື່ອໜຶ່ງ ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.